ມີເງິນໄປປາດ. ມັນເປັນຈັ່ງໃດ? ມັນທໍລະມານເນາະ ໂລກແບບນີ້ແມ່ນບໍ່? ທໍລະມານ ເວລາເຈັບນີ້ ເຈັບນີ້ມັນຊິໄຫຼລົງມາພີ້ເນາະ ລົງມາແຂນເຮົານີ້ ໃສ່ບໍ່ໄດ້. ເປັນວ່າຫັ້ນເຈັບ ເຈັບໂຕນີ້ລົງມາພີ້. ເຈັບທໍລະມານຫັ້ນແຫຼະ. ອໍ ກິນເຂົ້າກໍບໍ່ໄດ້. ເຈັບທໍລະມານ ກິນເຂົ້າກໍບໍ່ໄດ້. ໄປປາດອອກແລ້ວ ໂອ້ຍ ສະບາຍ. ໂດຍ ພໍ່ແມ່ພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ກໍມາພົບມາພໍ້ກັບບ່າວຈິດຄືເກົ່າເດີເນາະ ພໍ່ພີ່ນ້ອງ. ຕອນນີ້ເດີເນາະ ທາງບ່າວຈິດເອງນະ ພາທຸກຄົນເນາະ ມາຢູ່ທີ່ບ້ານນ້ຳພັນ ພີ່ນ້ອງເອີຍ. ມານຳກັນກັບທີມງານເຮົາຄືເກົ່າເນາະ. ກະຄືມື້ນີ້ເນາະ ພໍ່ພີ່ນ້ອງ ທາງບ່າວຈິດເອງເນາະ ພາທຸກຄົນມາຫາ ຢ້ຽມຢາມເອື້ອຍຈວນເພິ່ນ ພີ່ນ້ອງເອີຍ. ເພາະວ່າຕັ້ງແຕ່ດົນນັ້ນລະ ທາງເອື້ອຍເພິ່ນເນາະ ທາງທີມງານເຮົາກະບໍ່ໄດ້ເຂົ້າມາກະດົນພໍສົມຄວນແຫຼະ. ມື້ນີ້ທາງບ່າວຈິດເນາະ ກັບທີມງານມີໂອກາດໄດ້ຜ່ານມາທາງນີ້ເນາະ ກໍເລີຍຖືເອົາໂອກາດນີ້ແຫຼະເນາະ ພໍ່ພີ່ນ້ອງ ພາເພິ່ນມາທັກທາຍສະບາຍດີກັບພໍ່ແມ່ພີ່ນ້ອງເນາະ ວ່າປັດຈຸບັນນີ້ເນາະ ພໍ່ພີ່ນ້ອງ ເພິ່ນພາລູກພາເຕົ້າເພິ່ນເຮັດຫຍັງແດ່ຕອນນີ້ກໍໄດ້ເນາະ ຫາເງິນຫາຄຳຈັ່ງໃດ ພີ່ນ້ອງເອີຍ. ໄປຊະເນາະ ເພື່ອບໍ່ເປັນການຊັກຊ້າເສຍເວລາ ດຽວທາງບ່າວຈິດເອງເນາະ ພໍ່ພີ່ນ້ອງ ກໍຊິພາທຸກຄົນໄປທັກທາຍສະບາຍດີກັບເພິ່ນເດີເນາະ. ທີມງານເຮົາພ້ອມ ພີ່ນ້ອງເອີຍ. ໂອເຄເດີ ພີ່ນ້ອງ ກະອັນນີ້ຈະເປັນເຮືອນຂອງເພິ່ນເນາະ ທີ່ວ່າທາງຜູ້ໃຫຍ່ທາງບ່າວຈັນເພິ່ນເນາະ ມາສ້າງໃຫ້ເນາະ ພໍ່ພີ່ນ້ອງ. ກະຄືຊິປະມານນີ້ແຫຼະເນາະ. ໄປ ປາດ ມີແຕ່ຜູ້ບ່າວນີ້ເນາະ. ໂດຍ ສະບາຍດີ ສະບາຍດີ. ມີແຕ່ຜູ້ບ່າວລູກຕິດ ມີແຕ່ຜູ້ບ່າວລູກອ່ອນ ແມ່ນບໍ່ນີ້? ແມ່ນ. ເນາະ ບ່າວຄຳເນາະ. ເປັນຈັ່ງໃດມື້ນີ້ ໄກເຕີບບໍ່? ໄກຢູ່ເດ້ເນາະ. ທຳມະດາເນາະ ທຳມະດາ ທຳມະດາເນາະ ພໍຊົມວິວດິນເນາະ. ເອົ້າ ພີ່ນ້ອງເອີຍ ໄດ້ອອກມາພີ້ແລ້ວກະ ດຽວກະພາພໍ່ແມ່ພີ່ນ້ອງມາຊົມບັນຍາກາດຢູ່ແຖວບ້ານນ້ຳພັນເດີເນາະ ພໍ່ພີ່ນ້ອງ. ມານຳກັນສີ່ຫ້າຄົນເຮົາຄືເກົ່າ ພີ່ນ້ອງເອີຍ. ຄົບທີມງານ ຄົບທີມງານເນາະ. ໄປຊະເນາະ ດຽວຊິເຂົ້າໄປຫາເພິ່ນເດີເນາະ. ໂອເຄ ໂອເຄເນາະ ພໍ່ພີ່ນ້ອງ ສະບາຍດີ ສະບາຍດີເນາະ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ໝາດຄໍແດ່ພີ່ນ້ອງ ກະຂໍໂທດຂໍອະໄພຫຼາຍໆ. ສະບາຍດີ ສະບາຍດີ. ເຂົ້າມາເນາະ. ເອີຍ ເພິ່ນວ່າເພິ່ນບໍ່ມີໝາກບົວຂາຍແລ້ວ. ເອົ້າ ເວົ້າຊັ້ນ ວ່າຊິຊື້ ວ່າຊິມາຊື້ຊ່ອຍຢູ່ເນາະ. ມີຫຍັງເສີຍມື້ນີ້? ບໍ່ໄດ້ເອົາຫຍັງຂາຍບໍ່ບ້ານເຮົາດຽວນີ້? ບໍ່ ບໍ່ມີໝາກມົດໝາກບົວແລ້ວ ຈັກຊິຂາຍຫຍັງ. ບໍ່ ເປັນຈັ່ງໃດບໍ່ແສນເພິ່ນໃຫ້ເກາະນ້ອງຫຍັງເກາະ ນ້ອງເຈນບໍ່? ໃຫ້ນ້ອງເຈນ ນ້ອງເຊນນີ້ເດ້ ເວົ້ານຳອ້າຍຈິດກ່ອນ ຈັ່ງເບິ່ງນີ້ ນີ້ ສະບາຍດີກ່ອນ. ສະບາຍດີ. ໃຫ້ຜູ້ເອື້ອຍເດ້ ໄປໂຮງຮຽນ ໄປໂຮງຮຽນແມ່ນບໍ່? ເອີ ເພິ່ນໄປໂຮງຮຽນເພິ່ນວ່າ. ຕະກີ້ຫ້ວຍ ບ່າວແສນກໍທ່ຽວມາດຸພໍສົມຄວນໄດ໋ເນາະ ແຖວນີ້. ຄືວ່າບໍ່ເຫັນບ່າວແສນ? ບໍ່ເຫັນບໍ່? ເອົ້າ ເພິ່ນໄປອີກໝູ່ບ້ານໜຶ່ງ ເພິ່ນໄປອີກໝູ່ບ້ານໜຶ່ງແລ້ວ. ກະ ເຫັນຄລິບເພິ່ນຢູ່ບໍ່? ເຫັນຢູ່ ເຫັນຢູ່ເນາະ. ເຫັນໝົດແຫຼະ ວ່າຈິດວ່າຕາເຫັນ. ຄິດຮອດຢູ່ບໍ່ທີມງານດຽວນີ້? ເອີ ຄິດຮອດ. ຄືເຫັນວ່າແຕ່ງງານບໍ່? ຜູ້ໃດ? ວ່າຕາ ນີ້ວ່າຕາ ແມ່ນ ວ່າຕາ ແມ່ນ ແຕ່ງງານແລ້ວເນາະ. ວ່າຕາເພິ່ນແຕ່ງ ຄອບຄົວແລ້ວເນາະ. ແມ່ນ ມີຄອບຄົວແລ້ວລະ. ເປັນຈັ່ງໃດຊະເອື້ອຍ ດຽວນີ້ຄືບໍ່ໄດ້ຄ່ອຍມີຜູ້ໃດເຂົ້າມາບໍ່ດຽວນີ້? ກໍບໍ່ມີເດ້ລະ. ໂອ້ ເນາະ ເພາະວ່າເຫັນ ບໍ່ຄ່ອຍເຫັນໃນຢູທູບຢູ່ດອກເນາະ. ໂດຍ ເບິ່ງວ່າແວະວຽນເຂົ້າມາກ່ອນ ເອື້ອຍຈວນເພິ່ນໄປໄທແລ້ວບໍ່ ຄືງຽບແທ້ ວ່າເອື້ອຍເປັນຈັ່ງໃດ? ກະໄປໄດ້ຢູ່ບໍ່ຊະເອື້ອຍ ໄປໄທນີ້? ເອີ ຄັນວ່າໄປກໍຊິໄປໄດ້ ບໍ່ມີຜູ້ເອົາລູກ ຊິໄປໄດ້ໃດ? ມີເນາະ ມີຜູ້ເປັນຕ້ອງຫ່ວງເນາະ. ເອີ ບໍ່ມີຜູ້ລ້ຽງລູກ ຄັນວ່າມີຜູ້ລ້ຽງລູກນີ້ຊິໄປເຮັດງານຫວາ. ແຕ່ເວົ້າແຫຼະ ແຕ່ວ່າເຮົາມີແບບຜູ້ເປັນຜົວຊີ້ນະ ອາດຈະໄປທັງຄອບຄົວເລີຍກໍໄດ້ ຢູ່ສວນຢູ່ຫຍັງ ແຕ່ນີ້ບັດມັນໄປບໍ່ໄດ້ແຫຼະເນາະ. ລູກເຕົ້າເຮົາເນາະ ເມືອງເຮົາແຫຼະ. ຫາໄປແຫຼະ ພໍໄດ້ຊື້ອັນໃຫ້ລູກກິນ ຊື້ເຂົ້າຊື້ນ້ຳກິນໄປຊີ້ນະ. ເຮືອນຊານລານແປ້ນກໍຄັກຢູ່ຕິ ບໍ່ໄດ້ຮົ່ວ ບໍ່ໄດ້ລຸ ບໍ່ໄດ້ຊອດແທ້ຕິ? ບໍ່ ບໍ່ໄດ້ຮົ່ວ ທາງຮົ່ວບໍ່ມີ. ອັນນີ້ຕໍ່ເຕີມໃໝ່ບໍ່ຊະເອື້ອຍນີ້? ໂດຍ. ໂອ້ ຕໍ່ເຕີມ ເປັນຫ້ອງນ້ຳບໍ່ ຫຼືວ່າເປັນຈັ່ງໃດນັ້ນນະ? ອັນນີ້ຫ້ອງນ້ຳ ບໍ່ໄດ້ມີຝາບໍ່ ຫຼືວ່າຈັ່ງໃດ? ບໍ່ມີ ໄດ້ແບບຊີ້ເລີຍນີ້. ໂອ້ ເອົ້າ ຈັ່ງເວົ້າເນາະ ຫ້ອງນ້ຳບໍ່ມີຝາຢູ່ໄດ້ບໍ່ເນາະ ພໍ່ພີ່ນ້ອງ? ໂດຍ. ຢູ່ໄປເລື້ອຍໆ ໄດ້ຊະ. ໂອ້ ບໍ່ມີກໍຢູ່ໄປເລື້ອຍໆ. ໂອ້ ຍາມລົມມາແລ້ວ ພຸ້ນແຫຼະຊະ. ດຽວຊິອັນນ່າ ພາພໍ່ແມ່ພີ່ນ້ອງເພິ່ນໄປເບິ່ງເນາະ ບໍ່ແລ້ວເນາະ ມັນເປັນຈັ່ງໃດ. ແຕ່ວ່າປັດຈຸບັນນີ້ຄື ຫາເງິນຈັ່ງໃດຊະເອື້ອຍ? ໄປຫາໜໍ່ໄມ້ ຫົວມັນ ໜໍ່ໄມ້ແມ່ນບໍ່? ຫາຫອຍຂາຍ. ເອີ ຫາໄປຊັ້ນເລີຍ. ເອີ ໜໍ່ໄມ້ ຫາໄປຊື້ເຂົ້າກິນ. ໜໍ່ໄມ້ກໍເປັນລາຄາຢູ່ຍາມນີ້ ຈຳຫາໄດ້ກໍຄັກເດ້ ໜໍ່ໄມ້ຍາມນີ້. ໜໍ່ໄມ້ມັນບໍ່ມີຊ່ວງນີ້ຫາ ເຮົາຫາໄດ້ພໍໄດ້ຂາຍ ພໍໄດ້ຂາຍເນາະ. ໂອ້ ແລ້ວເປັນຈັ່ງໃດເອື້ອຍ ບໍ່ໄດ້ມາດົນນີ້ເດີເນາະ ສຸຂະພາບຮ່າງກາຍ ຕອນນັ້ນເຮົາກໍຖືວ່າຖາມກັນເທື່ອໜຶ່ງນີ້ເດ້ ແຕ່ວ່າເລື່ອງຄໍເຮົານີ້ເປັນຈັ່ງໃດ ເລື່ອງຄໍ? ຄໍກະ ຄັນເຮົາບາຍກະເຈັບ. ຄັນບາຍນະເຈັບແມ່ນບໍ່? ໂດຍ. ໂອ້ ບາຍກະເຈັບ ຄັນເຮັດແຮງກະເຈັບ. ຄືຕອນນີ້ກະບໍ່ໄດ້ມີຢາກິນບໍ່ເອື້ອຍ? ບໍ່ໄດ້ມີຢາກິນ. ບໍ່ມີ. ໄປເມືອປະແດນມາ. ບາງຄົນບອກຢູ່ ຄັນວ່າຢາໝົດແລ້ວໄປຕໍ່ ເຮົາກະບໍ່ມີເງິນມີຄຳໄປ ແລ້ວກະຢູ່ໄປເລີຍ ບໍ່ໄດ້ໄປ ເຮົາບໍ່ໄດ້ຂາຍບົວ ບໍ່ມີ. ຄືເອີ້ນວ່າໂລກຫຍັງກໍເອື້ອຍ? ຄັນເພິ່ນເວົ້າໄທຣອຍກໍບໍ່ແມ່ນ ປາດອອກມາໃຫ້ມັນເປັນກ້ອນຄືຫົວໃຈນີ້. ໂອ້ ມັນແຂງໆ ເຮົາບີບ ບໍ່ແມ່ນ ແຂງໆ ບໍ່ແມ່ນຄໍກິນເລືອດບໍ່ເນາະ? ບໍ່ມີ. ໂອ້ ເພິ່ນວ່າມັນເປັນຄ້າຍໆກັບກ້ອນເນື້ອ ກ້ອນເນື້ອເນາະ ກ້ອນເນື້ອອັກເສບຢູ່ຄໍ. ກະເຈັບບໍ່ຕອນນັ້ນນະ? ເຈັບຫັ້ນແຫຼະ ຕອນປາດມາແຮງເຈັບ ເຮັດພຽງກໍບໍ່ໄດ້ເລີຍ. ແຕ່ ຂໍອະນຸຍາດນຳເນາະ ແບບລອບໆຄໍນີ້ເນາະ ແບບເພິ່ນປາດ ຕັດເລີຍ. ປາດບໍ່? ນີ້ນະເນາະ. ນີ້ ເຮີ້ຍ ເຫຼືອງເດ້ ເອົານະເນາະ. ແຕ່ນີ້ຄືຫາຍແລ້ວແມ່ນບໍ່ເອື້ອຍ? ໂດຍ. ລອບຄໍເລີຍວ່າ ຫາຍກໍຍັງເຈັບເດ້ທາງໃນ. ເອີ ເຊົາຢູ່ທາງນອກ ເຮົາເບິ່ງວ່າຊີ້ ແບບເຮົາກືນເຮົາຫຍັງນີ້ເນາະ ຍັງມີບັນຫາຢູ່. ຄືນັ້ນຄືເປັນແບບໃດເອື້ອຍ ປາດແຕ່ເຫິງແດ່ນີ້? ປາດແຕ່ເຫິງແລ້ວ ຕັ້ງແຕ່ຂຶ້ນເຮືອນຫຼັງນີ້ແຫຼະ ພ້ອມກັນນີ້ແຫຼະ. ເອີໆ ຂຶ້ນເຮືອນເນາະ. ເພາະວ່າຊ່ວງໜຶ່ງນະໄດ້ຍິນຂ່າວແວ່ວໆຢູ່ວ່າ ເອື້ອຍຈວນເພິ່ນໄປໂຮງໝໍເນາະ ໄປປາດນີ້ບໍ່? ໂດຍ. ເອີ ເບິດເທົ່າໃດນະ? ເບິດ 3 ລ້ານປາຍແຫຼະ. ໂອ້ ຄ່າຢູ່ຄ່າກິນ ເຫຼືອເງິນມາເທົ່າໃດ ເຫຼືອເງິນມາ 2-3 ແສນ. ເງິນເພິ່ນເອົາມາໃຫ້ 4 ລ້ານບໍ່ເພິ່ນໃຫ້. ອໍ ນີ້ກະມີທາງຜູ້ໃຫຍ່ເພິ່ນມາຊ່ວຍ. ໂດຍ. ໂອ້ ເນາະ ສາທຸນຳຊັ້ນ. ສາທຸນຳ ພີ່ນ້ອງເອີຍ. ແຕ່ວ່າປັດຈຸບັນນີ້ກະເລື່ອງຄໍເຮົານີ້ບໍ່ຫ່ວງແລ້ວແມ່ນບໍ່ເອື້ອຍ? ສົມມຸດວ່າມັນ ໂດຍ ຊິແບບອື່ນ ຫຼືວ່າຊິຍາກຄືແຕ່ເກົ່າບໍ່ມີແລ້ວ. ທຳມະດາ. ມີແຕ່ວ່າໃຫ້ແຜມັນຫາຍເຊົາເນາະ. ໂດຍ. ໂອ້ ນັ້ນແຫຼະ. ແລ້ວກະຄືເອື້ອຍຈະເນາະ ເອື້ອຍຈະນີ້ກໍເປັນຄືດຽວເລີຍເນາະ. ຈັກມື້ຊິພາພໍ່ແມ່ພີ່ນ້ອງໄປເບິ່ງເນາະ. ນັ້ນກໍຄໍໃຫຍ່ຄືກັນ ເອື້ອຍຈະ. ໂດຍ. ນັ້ນເພິ່ນໃຫຍ່ເດ້ ນັ້ນນະເດ້. ຢູ່ບ້ານຫຍັງເນາະ? ບ້ານ ເອີເນາະ ບໍ່ຕາລືມຄັກລືມແນ່ເລີຍເດ້. ຂຶ້ນໄປທາງອາດສະພອນເນາະ. ແມ່ນໆ ບ້ານເພິ່ນ. ໂອ້ ມື້ອື່ນໄປພຸ້ນບໍ່? ເອີເນາະ. ຄືວ່າບ້ານອັນ ຫຍ້າຫຍິງຫຍັງສັກຢ່າງນີ້ແຫຼະເນາະພີ່ນ້ອງ. ນັ້ນແຫຼະ ນັ້ນແຫຼະ. ເອົາເນາະພີ່ນ້ອງເນາະ ດຽວມັນຄືອອກ ບໍ່ໄດ້ໄປດົນນະ ລືມຄັກ ເປັນແບບດຽວກັບເອື້ອຍເດີເອື້ອຍ. ແມ່ນໆ ໄປແຕ່ເຮືອນແມ່ຕູ້ດາວເນາະ. ເອີ. ກະເພິ່ນກະບໍ່ມີເງິນໄປຮັກສາກັນ ເພິ່ນກະບໍ່ມີເງິນໄປປາດ. ມັນເປັນຈັ່ງໃດ ມັນທໍລະມານເນາະ ໂລກແບບນີ້ແມ່ນບໍ່? ທໍລະມານ ເວລາເຈັບນີ້ ເຈັບນີ້ມັນຊິໄຫຼລົງມາພີ້ເນາະ ລົງມາແຂນເຮົານີ້ ໃສ່ບໍ່ໄດ້. ເປັນວ່າຫັ້ນເຈັບ ເຈັບໂຕນີ້ລົງມາພີ້. ເຈັບທໍລະມານຫັ້ນແຫຼະ. ອໍ ກິນເຂົ້າກໍບໍ່ໄດ້. ເຈັບທໍລະມານ ກິນເຂົ້າກໍບໍ່ໄດ້. ໄປປາດອອກແລ້ວ ໂອ້ຍ ສະບາຍ. ໂລ່ງເລີຍແລ້ວບາດນີ້ ໃຫຍ່ກວ່າໄຂ່ໄກ່ພຸ້ນເດ້ ເອົາອອກມານີ້ນະ. ເວົ້າໄປເອື້ອຍ ຂະໜາດນັ້ນເດີ. ອັນນີ້ຖ່າຍໄວ້ຢູ່ໃນໂທລະສັບ ແຕ່ວ່າ ມີບໍ່ ມີບໍ່ ເບິ່ງດູ. ແຕ່ວ່າໂທລະສັບໂຕນີ້ເພິ່ນບໍ່ມີ ໂຕນີ້ ໂຕນັ້ນມັນຕາຍ ໂທລະສັບລະບໍ່ເຫັນ. ເອີ ຖ່າຍໃຫ້ ສົ່ງໃຫ້ພໍ່ຈັນເບິ່ງຢູ່. ເປັນພອງບໍ່? ເປັນພອງ ເປັນຄືຫົວໃຈ ເປັນຄືຫົວໃຈ ແຂງໆ ຄືຫົວໃຈ ແຂງໆ ແຂງໆ. ອໍ ມັນບໍ່ໄດ້ເປັນພອງນະ ເຮົາບີບແຂງຄືຫົວໃຈນີ້. ກ້ອນເນື້ອເນາະ ວ່າແລ້ວກໍເວົ້າງ່າຍໆ ເປັນກ້ອນເນື້ອເນາະ ກ້ອນເນື້ອ ເກີດນຳຄໍ. ເພິ່ນວ່າມັນເປັນກ້ອນເນື້ອ. ແຕ່ວ່າເປັນໂລກໄທຣອຍນີ້ ອາດຊິເປັນພອງເປັນຫຍັງບໍ່? ໂດຍ ຊິເປັນຄືໃຍໝາກບວບບໍ່? ໂອ້ ອັນນີ້ບໍ່ແມ່ນ ອັນນີ້ເປັນກ້ອນເນື້ອ ອັກເສບວ່າແລ້ວກໍອັກເສບ ແລ້ວກໍກາຍເປັນກ້ອນເນື້ອເນາະ. ໂດຍ. ຄໍເອື້ອຍຈະນີ້ ລາວບໍ່ໄດ້ເຈັບໃດບາດ ແຕ່ມັນໂພງອອກເດ້. ໂພງອອກ ເພາະວ່າລາວບາຍລາວຫຍັງລາວບີບໂລດເນາະ. ລາວວ່າລາວບໍ່ໄດ້ເຈັບນັ້ນນະ. ຄືເອື້ອຍນີ້ບີບບໍ່ໄດ້ແມ່ນບໍ່? ບໍ່ໄດ້ ເຈັບ. ຄືເອື້ອຍນີ້ບັດເຈັບ ແຕ່ເພິ່ນນີ້ບໍ່ເຈັບ ແຕ່ວ່າໂພງອອກໄຂ່ອອກ ຫຼືວ່າເປັນຄໍກິນເລືອດບໍ່? ພຸ້ນນະ ຄໍກິນເລືອດນີ້ເຈັບບໍ່ເນາະ? ຈັກແລ້ວ ບາງຄົນກໍເຈັບ. ມັນອາການມັນຄື ໂອ້ ຍາກເນາະ ແບບນີ້ເນາະເອື້ອຍເນາະ. ເອົ້າ ຕອນນີ້ກໍຜ່ານມາຈຸດນັ້ນແລ້ວ. ໂດຍ ບັດນີ້ເລື່ອງເຂົ້າເລື່ອງນ້ຳເຮົາ ບັດນີ້ນະ ເຮົາເປັນຈັ່ງໃດ ເຮົາ ເຂົ້າເຮົາເອງບໍ່ ຫຼືວ່າເຮົາຍັງຊື້ຢູ່ເດ? ເຂົ້າກໍຊື້. ຊື້ບໍ່? ຊື້ຫວ່າງ 4-5 ມື້ນີ້ 15 ໂລ. ຍັງຊື້ເປັນໂລຢູ່ເດ? ໂລໜຶ່ງ 12 ພັນແລ້ວ ແລ້ວນີ້. ເອົາ ຄືເກົ່າຢູ່ບໍ່ຕາເນາະ ເລື່ອງເຂົ້ານີ້ເນາະ. ໂລໜຶ່ງ 12 ພັນ. ແພງ. ແພງແລ້ວເນາະ ກິໂລ 9 ພັນເນາະ. ແມ່ນ ກິໂລ 9 ພັນເຂົ້າ. 9 ພັນ. ຫາເງິນໃຫ້ລູກຮຽນ ຫາເງິນນຳແດ່ແລ້ວ ຊື້ເຂົ້າເດ້ ຈັກຊິເອົາຕົວໃດ. ໄອ້ດອກ ບັດນີ້ມີຄົກສີຢູ່ໃກ້ຢູ່ນີ້ແຫຼະນີ້ ຄົກສີ ຂອງເພິ່ນເນາະ ອັນນີ້ຂອງເຮົາ. ມີຄົນມາສີກໍໄດ້ແມ່ນບໍ່? ແລ້ວ ເພິ່ນກະມາສີຂອງອ້າຍແລ້ວ ບໍ່ແມ່ນຂອງອັນນີ້ດອກ ເພິ່ນ ໃຫ້ ໄຜເຮົານີ້ເຖິງຈະບໍ່ ໄຜອັນເຮືອນ ໄຜກັບບໍ່ຈັນເຂົ້າໃຫ້ເດ້. ເຖິງແມ່ນບໍ່ບັດນີ້? ແຮງເນາະ. ສະແດງວ່າກິນໄຜບໍ່ແກ່ປານໃດ ເພິ່ນມາສີເພິ່ນກະເສຍຄ່າໄຟ. ໂອ້ ເຮົາເສຍ ເຮົາບໍ່ໄດ້ເສຍແລ້ວຜູ້ໜຶ່ງ. ຖ້າຜູ້ໃດເອົາຫ້ຳນີ້ເພິ່ນແມ່ນເສຍເງິນເນາະ ຖ້າຜູ້ໃດບໍ່ເອົາຫ້ຳນີ້ແມ່ນເສຍຄ່າໄຟບໍ່? ຜູ້ໃດແບບອ້າຍຫັ້ນແຫຼະ ເພິ່ນມາເສຍໃຫ້ເຮົາຊີ້ນະ ຄ່າໄຟອ້າຍເພິ່ນເສຍໃຫ້ເຮົາ ຄືແບບວ່າເພິ່ນປະຫ້ຳ ອ້າຍເພິ່ນກະໄດ້ຂາຍຫ້ຳເອົາ ຄືເພິ່ນບໍ່ໄດ້ປະ ເພິ່ນກະເອົາຄ່າເຂົ້າສອບໜຶ່ງ 10 ພັນ. ໂອ້ ໄດ້ສອບໜຶ່ງ 10 ພັນ ເນາະພີ່ນ້ອງ. ໂດຍ ກະມີສີທຸກມື້ຢູ່ບໍ່ລະ? ກະບາງມື້ສອງສາມມື້ເທື່ອໜຶ່ງ ບາງຮ້ານບ້ານນ້ອຍເນາະ ເພິ່ນເອົາມາສີ ມື້ນີ້ເພິ່ນກະຊິສີແລ້ວຫວາ ມື້ນີ້ສີເຂົ້າຢູ່. ພໍໄດ້ໃຊ້ຢູ່ດອກເນາະພີ່ນ້ອງເນາະ ພໍໄດ້ໃຊ້ ໃນຊີວິດຄອບຄົວເຮົາ ຄົກສີນ້ອຍຈະມີຄັກເດ້ ແພງບໍ່ນີ້ເນາະ? ກໍບໍ່ຈັກນຳເພິ່ນເດີອັນນີ້. ຢາກໄດ້ບໍ່ ບໍ່ຕາ ຫຼືຈັ່ງໃດ? ໂອ້ເນາະ ຍາມນາມັນອອກໄປສີຍາກ ຂອງນີ້ ມີສ່ວນເນາະ ມີສ່ວນ ມີສ່ວນ. ອັນນີ້ກໍຢາກໄດ້ຄືກັນ ເຮົາກໍເກາະໃສ່ຈັກລົດໄຖເອົາເນາະ ບໍ່ໃສ່ໄດທີ່ກໍໃສ່ຈັກລົດໄຖເອົາ. ໄດ້ຄືກັນ ໄດ້ຄືກັນ ໄດ້ ໄດ້ ໃສ່ຈັກລົດໄຖໄດ້ເລີຍ. ສອງເຕົ່າເສຍນ້ຳມັນເຮົາແຫຼະ ຢ່າມັນດອກພີ່ນ້ອງເອີຍ. ເອົ້າ ຍາມນາລະ ໂອ້ຍ ເພື່ອຊິແກ່ເຂົ້າອອກໄປວິດທາງນະ ໂອ້ຍເນາະ. ນັ້ນແຫຼະ ນັ້ນແຫຼະ. ເອົາ ອັນນີ້ກໍບໍ່ໄດ້ມາຢ້ຽມຢາມຖາມໄຖ່ດົນແລ້ວເນາະ ບໍ່ຕາເນາະ ກໍເລີຍແບບ ເອົ້າ ມາຫາເພິ່ນກ່ອນໜ້າ. ແຕ່ວ່າທາງນ້ອງເພິ່ນກໍຄືບໍ່ເຫັນເນາະ ແຕ່ເກົ່າຄືວ່າມັກໂພສມັກອັນນັ້ນແທ້. ງຽບນະ ງຽບ ນີ້ບໍ່ຄ່ອຍເຫັນ. ທາງເຟສກໍບໍ່ເຫັນເດນີ້. ຫຼືວ່າຫຼິ້ນເຟສໃໝ່ບໍ່? ບໍ່ ເຟສເກົ່າຫັ້ນແຫຼະ ບໍ່ໄດ້ອັນນັ້ນ ບໍ່ໄດ້ລົງ. ຄືວ່າຢາກຂາຍໝາກບົວ ຢາກຂາຍບົວແລ້ວບໍ່ໄດ້ເຫັນລົງ. ຈັກເດືອນແລ້ວບໍ່ໄດ້ຂາຍໝາກບົວ? ໂອ້ ຕັ້ງແຕ່ປາດອອກມາ. ໂອ້ ປາດອອກມາແລ້ວກໍເຮັດບໍ່ໄດ້ ແລ້ວກໍຢູ່ ຢູ່ ໂດຍ ບໍ່ໄດ້ໄປ. ບັດນີ້ມັນເຊົາແລ້ວກໍຖືວ່າວົງການໝາກບົວນີ້ງຽບເລີຍ. ເຊົາມີບົວກໍໄປແລ້ວນີ້. ໄດ້ໄປຮັບໝາກພ້າວໄດ້ມາຂາຍຕໍ່ນີ້. ໜ່ວຍ 5000 ໄດ້. ເຫັນນຳແຄມທາງເຂົາເຈົ້າກໍກອງຢູ່ເດ້ ເຂົາເຈົ້າໄປຫາຮັບມາຂາຍ. ອັນນີ້ຫັ້ນຊື້ເພິ່ນໜ່ວຍ 5000 ໄດ້ນີ້. ຂາຍໄດ້ໜ່ວຍ 10 ພັນເລີຍ ແບບຕໍ່ໄປຕໍ່ຊີ້ຫັ້ນນະ. ໜ່ວຍ 12 ເນາະ ລາງບ່ອນກໍນຳແຄມທາງນະ. ເພິ່ນຂາຍໜ່ວຍ 5000 ລູກເພິ່ນຊື້ມາ. ໂອ້ ເພິ່ນເອົາຫອຍໄປແລກເອົາ. ໂອ້ ຫອຍໄປແລກເອົາ. ໄດ້ ມື້ນີ້ໄດ້ຫອຍບໍ່ລະ? ບໍ່ໄດ້ໄປມື້ນີ້. ໄດ້ຢູ່ບໍ່ຫອຍ? ຍັງບໍ່ໄດ້ໄປ. ໂອ້ ຍັງບໍ່ໄດ້ໄປເພິ່ນວ່າ. ຄ່ຳແລ້ວ ມັນຄ່ຳແລ້ວເນາະ. ໄປໂຮງຮຽນນະຍ່າງບໍ່ ຄືວ່າລົດຖີບ ຄືວ່າຍ່າງຢູ່ນີ້? ຍ່າງ. ຄັນເອົາໄປແລ້ວຜູ້ນັ້ນຂີ່ ຜູ້ນີ້ຂີ່ແລ້ວກໍເພແລ້ວລູກນະ. ຍ່າງໄປຢູ່ນີ້ ນີ້ໃກ້ໆນີ້. ອໍ ນີ້ເນາະ ຢູ່ຂ້າງວັດນີ້ແຫຼະພີ່ນ້ອງເອີຍ. ນັ້ນແຫຼະ ກະ ໂອ້ ດີໃຈແລ້ວລະ ມາແລ້ວກະເຫັນເອື້ອຍເນາະ ຫາມີເຮືອນມີຊານ ມີທີ່ພັກທີ່ເຊົາ ເປັນຂອງເຈົ້າຂອງ ບ່ອນຢູ່ຄົວກິນກະຖືວ່າ ບ່ອນນີ້ກະຖືວ່າຄັກຢູ່ເດ້ເນາະ ບໍ່ຕາເນາະ. ອອກແບບນີ້ກະຖືວ່າໂອເຄຢູ່ເດ້ພີ່ນ້ອງ. ກັບເນາະ ຂໍຖາມແດ່ ເພາະວ່າເຈົ້າເປັນຄົນບ້ານດຽວກັນ ລຸງໄກ່ເພິ່ນນະເປັນຈັ່ງໃດ ເພິ່ນຢູ່ດີມີແຮງຢູ່ບໍ່? ລຸງໄກ່ກະເຫັນຢູ່ ເພິ່ນມາ ເພິ່ນກະຢູ່ດີມີແຮງ ມື້ນັ້ນຄືວ່າໃສ່ສະໂລມຊະບໍ? ເອົ້າ ເປັນອີ່ຫຍັງວ່າບໍ່ສະບາຍວ່າ. ເພາະວ່າບໍ່ໄດ້ມາຫາເພິ່ນນີ້ຫຼາຍເດືອນແລ້ວ ແຕ່ປີກາຍນີ້ ເວົ້າງ່າຍໆໂລດ ເພາະວ່າມາແຕ່ລະເທື່ອນະຕ້ອງໄດ້ນັດໄດ້ແນະ. ຄັນບໍ່ນັດກໍຊິບໍ່ເຫັນຄືວ່າແຫຼະ. ເພິ່ນບໍ່ຄ່ອຍຢູ່ນາ ເພິ່ນໄປແບບໃດ? ຊ່ອຍນາເຂົາເຈົ້າຫັ້ນນະ. ອໍ ໄປເຮັດວຽກ. ໄປຫັ້ນໄປນີ້ຊີ້ນະ. ບໍ່ຄ່ອຍເຫັນລາວດອກ ອ້າຍໄກ່ຫັ້ນ. ເພາະວ່າກະຈັກຈັ່ງໃດແຫຼະເນາະ ເພິ່ນກະຖິ້ມ ໃຫ້ປະກັບລູກກັບເມຍເພິ່ນ ຈັກຊິວ່າເມຍຖິ້ມ ຫຼືວ່າປະເມຍເນາະ ກະຕາມທີ່ເພິ່ນເວົ້າມານີ້ກະເມຍປະຫັ້ນນະ. ໂດຍ ກະທາງຊາວບຸມຊາວບ້ານເພິ່ນ ແລ້ວກະທາງນາຍບ້ານເພິ່ນກະອອກມາເບິ່ງຢູ່ໃດ໋ ຍາມເພິ່ນບໍ່ ນາຍບ້ານເພິ່ນຢືນຢັນ. ເພິ່ນກໍວ່າລຸງໄກ່ເພິ່ນນີ້ເນາະ ກໍນອນດີຢູ່ເພິ່ນວ່າ ເພາະວ່າປີທີ່ແລ້ວເນາະ ມາກັນນາຍບ້ານເພິ່ນອອກມາທັງວ່າສອງສາມຄົນພຸ້ນໃດ໋. ແມ່ນໆ ແລ້ວກໍເປັນຈັ່ງໃດອັນນ່າ ພໍ່ກ້ອງເດ້? ພໍ່ກ້ອງຄືວ່າຄືນເອົາກັບເມຍລະບໍ? ແນ່ ເຫັນເມືອແຕ່ນີ້ ຮຸບເມືອແລ້ວເດ້ ວ່າຄືນກັບເມຍແລ້ວ. ກໍຊິແມ່ນເນາະ. ເນາະ ມາຖາມແບບນີ້ແຫຼະເນາະ ພວກພີ່ນ້ອງຜູ້ເພິ່ນຢູ່ເດ້ຊະ. ແລ້ວກໍເອື້ອຍດິງເດ້ຊະ ເປັນຈັ່ງໃດດຽວນີ້? ເອື້ອຍດິງກໍໄປນຳຜົວ. ນັ້ນແນ່ ເອົາໄປມາມີແຕ່ຜູ້ຊິສົມຫວັງເລີຍເດ້. ເອົ້າ ເອື້ອຍເດ້ຊະ ເຫິງບໍ່ໄດ້ຊິສົມຫວັງ. ໂອ້ຍ ອັນນີ້ຢ້ານບໍ່ມີດອກ. ໂອ້ຍເນາະ ມີຜູ້ເອົາດອກ. ຢ້ານວ່າເນາະ ເອົາອີ່ຫຍັງມາລ້ຽງລູກເຂົາເຈົ້າມັນທຸກ. ເອົາເນາະ ນີ້ແລ້ວເພິ່ນນະວ່າ ຊື້ຈັ່ງໃດ ຊື້ເຮືອນແຖມຊານບໍ່? ແຖມລູກໃຫ້ອີກ. ເວົ້າໄດ້ກຳໄລ ງາມເລີຍ. ເຮັດໄດ້ແຫຼະ. ພໍໄດ້ມາຫາລ້ຽງລູກສອງ. ແຕ່ຄືເວົ້າແຫຼະ ກ່ອນຊິນີ້ກໍເບິ່ງກ່ອນນີ້ແຫຼະເນາະເອື້ອຍເນາະ ວ່າ ໂອ້ ແມ່ນແລ້ວບໍ່ ຜູ້ນີ້ຮັກເຮົາ ແລ້ວກໍຮັກລູກເຮົາຢູ່ບໍ່ ບໍ່ແລ້ວເນາະ. ຜູ້ເປັນແມ່ນີ້ ຫ້ວຍ ຂໍພຽງແຕ່ວ່າມີຜູ້ຮັກລູກຮັກເຕົ້ານີ້ກໍດີໃຈແລ້ວເນາະ. ຄິດແບບວ່າ ໂອ້ຍ ເອົາໄປກໍຊິສໍ້ເນາະ ເຮົາກໍມີລູກວ່າຊີ້ນະ. ເອົາໄປແລ້ວມັນຊິສໍ້ ເລີຍຕັດສິນໃຈຢູ່ກັບລູກຊະ. ກໍມີຢູ່ດອກຜູ້ບ່າວຜູ້ນີ້ ແຕ່ວ່າເຮົາກໍບໍ່ສົນໃຈ. ເບິ່ງເນາະ ເບິ່ງເນາະ. ຜູ້ບ່າວນະ ຮ້ອຍທັງຮ້ອຍແຫຼະ ມັນມີແຫຼະເນາະ. ມີແຫຼະຜູ້ບ່າວຮ້າງ ຜູ້ບ່າວໝ້າຍເພິ່ນກໍບໍ່ອຶດເນາະ. ຜູ້ບ່າວໂສດ ບໍ່ເຄີຍມີລູກມີເມຍ ກໍຜູ້ເພິ່ນມັກເພິ່ນກໍມັກຄືກັນນັ້ນແຫຼະ. ຜູ້ເພິ່ນມັກເພິ່ນຮັກເນາະ. ເລື່ອງນີ້ກໍ ມັກອັນໃດ ເຮົາແບບຢາກຢູ່ກັບລູກ ຍັງບໍ່ທັນໃຫ້ໂອກາດເຈົ້າຂອງເນາະ. ໂດຍ. ຄັບ ຟັງເບິ່ງເນາະພີ່ນ້ອງ ຫຼືຈັກຊິຂໍເບີນຳໃຜເນາະ ໄວ້ ຈັ່ງຊິພໍ້ກັບລູກໄກ່ເພິ່ນນີ້. ນີ້ໂທມານີ້ກໍໄດ້. ໂອ້ ບໍ່ຈິດ ມື້ໃດເພິ່ນອັນນີ້ແຫຼະ ໃຫ້ເພິ່ນບອກວ່າຢູ່ເຮືອນເດີເນາະ ຊິມາຢາມຈັ່ງຊີ້. ໂດຍ. ເພາະວ່າກໍຄິດຮອດຄິດເຖິງເພິ່ນຢູ່ໄດ໋ ແຕ່ວ່າຊ່ຳໄປນີ້ຮ້ອຍທັງຮ້ອຍເລີຍ ເພິ່ນບໍ່ຢູ່. ບໍ່ຢູ່ ບໍ່ຢູ່. ເພິ່ນ ມື້ວານນີ້ເພິ່ນມາແກະເອົາຝຸ່ນເດ້. ອໍ ແກະເອົາຝຸ່ນຢູ່ນີ້ເດ້ວານນີ້. ຈັກແລ້ວມື້ນີ້ເພິ່ນຊິເຂົ້າມາຕອນແລງນີ້. ນອນໄດ້ໃສເອີຍ? ເພິ່ນນອນຢູ່ໃສ? ຈັກເພິ່ນນອນຢູ່ໃສ ເພິ່ນແບບໄປຊ່ອຍໄຮ່ຊ່ອຍນາ ແລ້ວເພິ່ນໄປຢູ່ນຳເຂົາເຈົ້າຊີ້ນະ. ແຕ່ວ່າແບບເພິ່ນຢູ່ປັດຈຸບັນ ແບບຄືເຮັດຢູ່ຖຽງໄຮ່ຖຽງນານັ້ນ ເພິ່ນບໍ່ໄດ້ຢູ່ບໍ່? ກໍຢູ່ຄືເກົ່າ ແຕ່ສອງສາມມື້ມານອນເທື່ອໜຶ່ງຊີ້ນະ. ແຕ່ວ່າເວົ້າງ່າຍໆ ເວົ້າຂໍໂທດຂໍອະໄພນຳ ສັກເຊພະເນຈອນນະ ແຕ່ວ່າ ຄ່ຳໃສນອນຫັ້ນ. ເອົ້າເນາະ ຜູ້ນີ້ຈ້າງ ແມ່ນ ຄ່ຳນີ້ກໍນອນນີ້ເນາະ. ຄ່ຳຫັ້ນກໍນອນຫັ້ນ ແລ້ວຄົນບໍ່ມີເມຍເນາະ. ແມ່ນ ກໍທີ່ທາງຕົວເອງກໍບໍ່ມີເນາະ ເທົ່າທີ່ລຸງເພິ່ນເວົ້າມາຫັ້ນນະ ປີທີ່ແລ້ວນີ້ ກໍບາບລຸງເພິ່ນຢູ່ວ່າ ເພາະວ່າບ່າວຕ້າເຄີຍເວົ້າກັບເພິ່ນວ່າຊິຊື້ແຫຊ່ອຍເພິ່ນເນາະ ຖ້າວ່າບໍ່ມີຜູ້ຊື້ວ່າຊັ້ນ. ແຕ່ວ່າແຫເພິ່ນນີ້ແລ້ວແຫຼະບໍ່ເນາະ ບໍ່ໄດ້ມາເລີຍເນາະ. ແລ້ວກໍບໍ່ໄດ້ມາເລີຍ ບ່າວຕ້າກໍໄດ້ ວ່າຄືວ່າບໍ່ໄດ້ກິນໄກ່ຈ້າງຮັງນຳກັນນະເນາະພີ່ນ້ອງ. ນັ້ນແຫຼະ ນັ້ນແຫຼະ ພຸ້ນແຫຼະເອີຍ ມີແຕ່ວ່າເປັນກຳລັງໃຈໃຫ້ນີ້ແຫຼະເນາະ. ເຮົາກໍບໍ່ໄດ້ມາດົນ ເຮົາກໍຢາກມາໃຫ້ກຳລັງໃຈ ແລ້ວກໍນີ້ແຫຼະ ຫາເຮັດຫາສ້າງເນາະ. ແນວໃດມັນຄັກມັນແນ່ກໍເຮັດເອົາຫັ້ນແຫຼະ. ເພາະວ່າເບິ່ງເນາະ ຄືທາງເອື້ອຍນີ້ກໍຜ່ານຈຸດນັ້ນມາແລ້ວພີ່ນ້ອງ ກໍຖືວ່າຜ່ານຈຸດທີ່ວ່າທາງຜູ້ໃຫຍ່ເພິ່ນຊ່ວຍເຫຼືອມາ ກໍຖືວ່າຫຼາຍເຕີບແລ້ວຫັ້ນນະ. ເຮົາກໍອາດຈະໄດ້ບືນໄປເອງໄດ້ບາດນີ້ເນາະ ນຳທາງໄປເອງໄດ້ ເພາະວ່າເພິ່ນດຶງເຮົາຂຶ້ນມາຈາກນີ້ເດ້ເນາະ. ແມ່ນແລ້ວ ຫາໄປແລ້ວ. ແມ່ນ ແຕ່ວ່າເລື່ອງຄວາມອຸກໃຈໃນຄອບໃນຄົວນີ້ເປັນຈັ່ງໃດເອີຍ ບໍ່ໄດ້ມີບໍ່ ຫຼືວ່າຈັ່ງໃດແດ່? ກໍແບບວ່າອຸກກະອຸກແບບນຳເຂົ້ານຳໜ້າຊີ້ນະ ອຸກແບບຫາເງິນຊື້ເຂົ້າໃຫ້ລູກກິນນີ້ນະ ຢ້ານຫາບໍ່ໄດ້. ອັນນີ້ຄືບັນຫາແມ່ນບໍ່? ແຕ່ລະເດືອນເນາະ ມາແຕ່ໃສເດ້ ເຂົ້າກໍແພງເນາະ. ແມ່ນ ກໍອຸກໃຈຕົວດຽວນີ້ແຫຼະ. ແຕ່ວ່າເລື່ອງລູກເຕົ້າເຮົາກໍຄ່ອຍລ້ຽງເບິ່ງແຍງໄປຊີ້ແຫຼະເນາະ. ໂດຍ. ຍ່າງແຕ່ເຂົ້ານີ້ແຫຼະເນາະ ບ່າວຕ້າ. ຍ່າງແຕ່ເຂົ້າ ໂອ້ ເຂົ້ານ້ຳຈ້ຳປານີ້ແລ້ວເນາະ ສຳຄັນ ຂະໜາດເຮົາກໍຍັງນັ້ນເນາະ ໃຄແນ່ແຕ່ເຮົາມີໄຮ່ມີນາຫັ້ນນະ. ໂດຍ. ນາເຮັດໃຄແນ່. ໂດຍ. ຈັ່ງໃດກໍສູ້ໆເດີເອື້ອຍເດີ. ໂດຍ. ດີເຊົາໄວໆ. ໂດຍ. ບ່າວຕ້າກໍບໍ່ໄດ້ຊື້ຫຍັງມາຝາກມາຕ້ອນເນາະ. ກິນເຂົ້າກັບປະຊັງເດມື້ແລງນີ້ເນາະ. ບອກໄດ້ໄໝ? ກິນເຂົ້າກັບຫຍັງນ້ອງ? ຫຍັງ ບອກເພິ່ນກ່ອນນະ. ເຂົ້າກັບຫຍັງ? ກິນເຂົ້າກັບຫຍັງ? ນີ້ເບິ່ງ ເວົ້າກ່ອນ. ມີເງິນຢູ່ບໍ່ນີ້ເນາະ? ເອົາມາຊະ ບອກເພິ່ນກ່ອນ. ປ້າລຸງເພິ່ນເບິ່ງເດ້ນີ້. ໄຂ່. ຢາກກິນໄຂ່. ໂອ້ຍ ຫາເງິນກ່ອນຊັ້ນ. ມີຢູ່ບໍ່? ດຽວຈະບໍ່ມີ ໃຫ້ບໍ່ ຄົນແບບນີ້ເນາະ. ຄົນແບບນີ້ຊິເອົາໃຫ້ບໍ່ ຄົນແບບນີ້ເນາະ. ເອີຍ ບາດນີ້ມີຢູ່ບໍ່ບາດນີ້? ບາດໂທ້. ໂດຍ ໂດຍ ນີ້ແຫຼະເນາະ ພໍ່ພີ່ນ້ອງ. ມີເທົ່າໃດກໍຊິໃຫ້ເບິດເທົ່ານັ້ນບາດນີ້. ນັບກ່ອນ ເບິ່ງແດ່ພີ່ນ້ອງເອີຍ. ຂໍເມຍເນາະ. ຊິໄດ້ຄົນມີເມຍໃຫ້ຂໍເດ້ເນາະ ພໍ່ພີ່ນ້ອງ. ເອົ້າ ບໍ່ຈິດນຳແມ່ບໍ່ຕາ ຂໍສາມີເນາະ. ເອົ້າເນາະ ພໍ່ພີ່ນ້ອງ ເວົ້າຫຍອກເວົ້າຫົວກັນເດ້ ແຕ່ວ່າຂອງແທ້ເດ້ພີ່ນ້ອງເອີຍ ຂໍນຳແມ່ດີ. ມີເທົ່າໃດກໍຄຸກໄວ້ພີ່ນ້ອງເອີຍ ຫຼາຍໃບກໍໄດ້. ບັກຫຼ້າ ລູກນັ່ງຈະດີເດີ. ລູກເຈັບໆ ລູກຫຼ້າ ລູກເຈັບໆ ມາ ມາ. ເຮັດຈັ່ງໃດ? ດາວກ່ອນ ດາວກ່ອນ. ຍົກມືກ່ອນ. ເອົາ ຂອບໃຈເດີເນາະ. ມາ ມາ. ນັ່ງກ່ອນ ນັ່ງກ່ອນ ນັ່ງກ່ອນເນາະ ໃຈເຢັນໆ. ດຽວກ່ອນ ໂທລະສັບນະເນາະ ດຽວກ່ອນນ້ອງຫຼ້າ. ພຸ້ນແຫຼະ ມັນ ນັ່ງກ່ອນ. ນັ້ນແຫຼະເນາະ ຫາເດັກນ້ອຍຫຼິ້ນໂທລະສັບນີ້ແຫຼະເນາະ ພີ່ນ້ອງ. ມາກ່ອນດູນີ້ ເວົ້ານຳກັນດີກວ່ານີ້. ປ້າລຸງເພິ່ນເບິ່ງຢູ່ໄດ໋ເດີ. ຈັກປີແລ້ວນີ້ ຄືຍັງແອບຢູ່ນີ້. ຍັງແອບໄດ໋. ບໍ່ໄດ້ ໄປຈັກໜ່ອຍ ວ່າຊິໃຫ້ອັນນັ້ນເນາະ. ບໍ່ໄດ້ຕິດໂທລະສັບຄັກເນາະ. ແມ່ນ. ລະວັງເລີຍເດີ ມີແຕ່ວ່າຫ້າມແດ່ແຫຼະ. ເດັກນ້ອຍຕິດໂທລະສັບບໍ່ດີເດ້. ບໍ່ໄດ້ຫຼິ້ນດອກ ບໍ່ໄດ້ໃຫ້ຈັບ. ແຕ່ວ່າຈຳໄດ້ຈັບເລີຍກໍຫວາຍເນາະ. ເອົາ ກໍເປັນເງິນຂອງທາງອ້າຍຮັກເພິ່ນເດີເດີເນາະ ຢູ່ສະຫະລັດອາເມລິກາພຸ້ນແຫຼະ. ເພິ່ນໄດ້ຝາກເງິນມາຊ່ວຍເຫຼືອເບື້ອງຕົ້ນນີ້ແຫຼະເດີເນາະ. ມື້ໜ້າມື້ໃນ ດຽວທາງພວກນ້ອງກໍຊິເຂົ້າມາໃໝ່ ຄັນມີໂອກາດເນາະ. ຈັ່ງໃດກໍໃຫ້ ເອື້ອຍເກັບໄວ້ເດີ ຊື້ຢູ່ຊື້ກິນນີ້ແຫຼະ. ໃຫ້ພໍ່ນ້ອຍເດ້ ເກັບໄວ້ບໍ່? ນົມມືເອົາເດີ. ໂດຍ ເອົາ ຂອບບຸນຂອບຄຸນທາງອ້າຍຮັກເພິ່ນດູ ຂອບບຸນຂອບຄຸນເປັນບໍ່? ສາທຸ ຂອບຄຸນ ຂອບຄຸນ. ນົມມືຂຶ້ນນ້ອງຫຼ້າ. ເວົ້າໄດ້ໄໝ? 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 ເດີ ບັດນີ້ ຊ່ວຍເຫຼືອລູກ ແຮງເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ. ໂດຍ ສາທຸ ສາທຸເນາະ. ເອື້ອຍກໍດີເຊົາໄວ ໆ ດີເຊົາໄວໆ ດີແຮງເອື້ອຍເນາະ. ເຈົ້າ ສະບາຍດີ. ສະບາຍດີ ສະບາຍດີເນາະ. ບາດນີ້ຂໍຄືນ ບາດນີ້ຂໍໃໝ່ດອກພີ່ນ້ອງເອີຍເນາະ ຍັງຫວງຢູ່ນີ້. ໂອ້ຍ ນ້ອງຢ້ານມັນເພຢູ່. ນັ້ນແຫຼະ ເອົາເອີຍ ເປັນກຳລັງໃຈໃຫ້ເດີເດີ. ມື້ໜ້າຊິເຂົ້າມາຢ້ຽມຢາມໃໝ່ເນາະເອື້ອຍເນາະ. ເຂົ້າມາກໍຈັ່ງໃຫ້ເອື້ອຍເພິ່ນບອກລຸງໄກ່ເພິ່ນຢູ່ເນາະ ເພາະວ່າລຸງໄກ່ເພິ່ນນະໄປດຳໄຮ່ດຳນາເຂົາເຈົ້າພີ່ນ້ອງ. ແມ່ນໆໆ ເພາະວ່າເຮັດນາແຊງ ພຸ້ນແຫຼະ ທາງບໍ່ຈິດເອງກໍຄືຊິໄດ້ຂໍຕົວເມືອ ແລ້ວກໍບາງທີຊິພາກັນໄປເຮັດວຽກຕໍ່ເອີຍເນາະ. ເບິ່ງດູ ໄດ້ບໍ່ນີ້? ບໍ່ ເປັດເຂົາເຈົ້າ. ຢ້ານວ່າມີເປັດມີໄກ່ງົວຄວາຍມີແຫຼະນະ. ອັນນີ້ກໍຈະເປັນຫ້ອງນ້ຳເນາະເອື້ອຍເນາະ ບໍ່ໄດ້ມີປະຕູຕິເອື້ອຍ? ບໍ່ ເປັນຈັ່ງຊີ້ແຫຼະ. ໂອ້ ບໍ່ທຸບເນາະ ທຸບແລ້ວກໍເຮັດປະຕູໃໝ່ເອື້ອຍ. ໂອ້ ຈັກຊິເອົາອີ່ຫຍັງມາເຮັດ ບໍ່ ໂອ້ ເນາະ ປະຕູຫ້ອງນ້ຳແບບບໍ່ມີປະຕູ ຈັກວ່າຈັ່ງໃດຈັ່ງໜຶ່ງດອກເນາະພີ່ນ້ອງ. ໂອ້ ມີອັນນີ້ບໍ່? ໂອ້ ແບບເວລາເຂົ້າຫ້ອງນ້ຳ ເວລາເຮົາຂັບຖ່າຍ ມີແຕ່ເອົາສີອັດໄວ້ແບບນີ້ແມ່ນບໍ່? ໂອ້ຍເນາະ ເຕີບໜຶ່ງຢູ່ເດ້ຊະເນາະເອື້ອຍນີ້ເນາະ. ໂດຍໆ ເອົາ ສູ້ໆເອື້ອຍ ສູ້ໆເດີເນາະ. ນີ້ຈະເປັນອັນນ່າໂຮງສີເພິ່ນພີ່ນ້ອງເອີຍເນາະ. ພີ່ນ້ອງ ສຳລັບຄລິບນີ້ເດີເນາະ ທາງບໍ່ຈິດເອງກໍຄືຊິໄດ້ຂໍຕົວຈົບຄລິບເນາະ ພໍ່ພີ່ນ້ອງກໍກາບຂອບບຸນຂອບຄຸນເດີເນາະ ຜູ້ໃຫຍ່ໃຈດີທີ່ວ່າຊ່ວຍເຫຼືອທາງເອື້ອຍຈວນເພິ່ນຈົນຮອດປັດຈຸບັນນີ້ເນາະ ພໍ່ພີ່ນ້ອງກໍຂໍໃຫ້ຢູ່ດີມີແຮງເດີເນາະ. ແລ້ວກໍກາບຂອບບຸນຂອບຄຸນເນາະ ທາງອ້າຍຮັກນຳແດ່ທີ່ວ່າຝາກເງິນຝາກຄຳມາເນາະ ໃຫ້ທາງບໍ່ຈິດເອງຊ່ວຍເຫຼືອເບື້ອງຕົ້ນເນາະ. ກໍຂໍໃຫ້ອ້າຍກັບເອື້ອຍຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດສິ່ງໃດຂໍໃຫ້ໄດ້ດັ່ງໃຈປາດຖະໜາເດີເນາະ. ສຳລັບຄລິບນີ້ເນາະ ພໍ່ພີ່ນ້ອງ ທາງບໍ່ຈິດເອງຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີເນາະ. ໂອເຄພີ່ນ້ອງ ສະບາຍດີເດີ.